ປະກາດຮັບຮອງເມືອງສຸຂຸມາເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ປະກາດຫ້ອງການສະຫະພັນນັກຮົບເກົ່າເປັນກົມກອງພັດທະນາ. ພິທີປະກາດຮັບຮອງເອົາເມືອງສຸຂຸມາ ແຂວງຈຳປາສັກ ເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ປະກາດຫ້ອງການສະຫະພັນນັກຮົບເກົ່າເປັນກົມກອງພັດທະນາ ໄດ້ຈັດຕັ້ງໃນວັນທີ 27 ມິຖຸນາ 2025 ນີ້ ຢູ່ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງເຈົ້າແຂວງຈຳປາສັກ, ມີທ່ານ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ, ມີແຂກຖືກເຊີນ ນະຄອນປາກເຊ ເກົ້າເມືອງ, ພະແນກການຂອງແຂວງ, ຄະນະນຳຂອງເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ເລຂາ, ຮອງເລຂາຄະນະພັກຮາກຖານກຸ່ມບ້ານເຂົ້າຮ່ວມ. ໃນພິທີ ທ່ານ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງ ໄດ້ລາຍງານໃຫ້ຮູ້ກ່ຽວກັບການປະເມີນສ້າງເມືອງສຸຂຸມາເປັນຫົວໜ່ວຍເຂັ້ມແຂງຮອບດ້ານ, ໂດຍຍົກໃຫ້ເຫັນການປະກາດຮັບຮອງເອົາເມືອງສຸຂຸມາເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ປະກາດຫ້ອງການສະຫະພັນນັກຮົບເກົ່າເປັນກົມກອງພັດທະນາ ແມ່ນໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ເວົ້າລວມ, ເວົ້າສະເພາະປະຊາຊົນລາວບັນດາເຜົ່າຊາວເມືອງສຸຂຸມາ ໄດ້ຂຸ້ນຂ້ຽວຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ແລະ ມະຕິຂອງອົງຄະນະພັກເມືອງ ຕິດພັນກັບການສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກແຂວງ ທີ່ຈະໄດ້ໄຂຂຶ້ນໃນຕໍ່ໜ້າ ດ້ວຍບັນຍາກາດຟົດຟື້ນ. ທັງນີ້ ເມືອງສຸຂຸມາເປັນເມືອງໜຶ່ງໃນບັນດາເກົ້າເມືອງ ແລະ ໜຶ່ງນະຄອນທີ່ຂຶ້ນກັບແຂວງຈຳປາສັກ. ທົ່ວເມືອງມີຫົກກຸ່ມບ້ານ, ມີ 56 ບ້ານ, ໃນນັ້ນບ້ານໃຫຍ່ມີສີ່ບ້ານ, ມີນາຍບ້ານ ແລະ ຮອງນາຍບ້ານ 216 ທ່ານ, ຍິງ 16 ທ່ານ, ມີພົນລະເມືອງ 64,329 ຄົນ, ຍິງ 32,168 ຄົນ, ປະກອບມີສາມຊົນເຜົ່າຄື ເຜົ່າລາວກວມ 74 ສ່ວນຮ້ອຍ, ເຜົ່າສ່ວຍກວມ 25.84 ສ່ວນຮ້ອຍ, ເຜົ່າຂະແມກວມ 0.16 ສ່ວນຮ້ອຍ. ມາຮອດປັດຈຸບັນ ມີບ້ານພົ້ນທຸກແລ້ວ 55 ບ້ານ, ກວມ 98.21 ສ່ວນຮ້ອຍ, ບ້ານທຸກຍາກຍັງເຫຼືອໜຶ່ງບ້ານ ເທົ່າກັບ 1.79 ສ່ວນຮ້ອຍ. ໄດ້ປະກາດບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດ ມີຢູ່ສອງບ້ານຄື ບ້ານໃຫຍ່ບັງຫຽງ ແລະ ບ້ານໃຫຍ່ບຸງແກ້ວ ແລະ ໄດ້ສຳເລັດການປະກາດບ້ານໃຫຍ່ບຸງແກ້ວເປັນບ້ານພັດທະນາປະຊາຊົນຢູ່ດີກິນດີ. ໃນຊຸມປີຜ່ານມາ, ບັນດາຫ້ອງການ, ກົມກອງອ້ອມຂ້າງເມືອງ ຕະຫຼອດເຖິງອົງການປົກຄອງຂັ້ນບ້ານໃນທົ່ວເມືອງ ໄດ້ເປັນເຈົ້າການສຸມໃສ່ບ້ານພັດທະນາ ບັນລຸໄດ້ຕາມສີ່ດ້ານຄື ຢູ່ 56 ບ້ານ ປະກາດສ້າງເມືອງເຂັ້ມແຂງຮອບດ້ານໃຫ້ໄດ້ຕາມຫ້າດ້ານ. ຜ່ານການປະເມີນຜົນການສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານຕາມຫ້າດ້ານ 47 ຕົວຊີ້ບອກ, ເມືອງສຸຂຸມາສາມາດບັນລຸໄດ້ 41 ຕົວຊີ້ບອກ ເທົ່າກັບ 87.23 ສ່ວນຮ້ອຍ, ເຊິ່ງສາມາດຢັ້ງຢືນວ່າເມືອງສຸຂຸມາເປັນຫົວໜ່ວຍເຂັ້ມແຂງຮອບດ້ານ ມາດຖານ ທີ່ໄດ້ກຳນົດໃນຄຳແນະນຳຂອງລັດຖະມົນຕີກະຊວງພາຍໃນ ສະບັບເລກທີ 05/ພນ ລົງວັນທີ 31 ທັນວາ 2019. ນອກຈາກນັ້ນ, ຄະນະນຳຂອງເມືອງຍັງໄດ້ເອົາໃຈໃສ່ນຳພາສ້າງຫ້ອງການສະຫະພັນນັກຮົບເກົ່າ ໂດຍຖືເອົາຫ້າມາດຖານເປັນເນື້ອໃນ. ໃນການສ້າງເປັນຫ້ອງການພັດທະນາ ຖືເອົາການສ້າງໜ່ວຍພັກຕາມຂໍ້ກຳນົດເລກທີ 03/ກມສພ. ທັງໝົດນີ້ແມ່ນເພື່ອເປັນການຢັ້ງຢືນເຖິງໄຊຊະນະແຫ່ງການນຳພາຊີ້ນຳຂອງພັກລັດ, ອົງການປົກຄອງທຸກຂັ້ນ, ບວກກັບຄວາມເປັນເຈົ້າການຂອງປະຊາຊົນບັນດາເຜົ່າ ແລະ ການປະກອບສ່ວນຈາກພາກສ່ວນໃນທຸກສັງຄົມ, ທັງດ້ານວັດຖຸປັດໄຈ, ເຫື່ອແຮງ ແລະ ສະຕິປັນຍາ, ທຶນຮອນໃນການສ້າງພັດທະນາເມືອງສຸຂຸມາ ໃຫ້ກ້າວສູ່ຈຸດໝາຍສັງຄົມນິຍົມທີ່ພັກເຮົາໄດ້ກຳນົດໄວ້. ພ້ອມນີ້ໃນພິທີທ່ານກໍໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກ ສະບັບເລກທີ 1050/ຈຂ.ຈສ ລົງວັນທີ 16 ກັນຍາ 2024 ວ່າດ້ວຍການຮັບຮອງເອົາເມືອງສຸຂຸມາເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງວ່າດ້ວຍການຮັບຮອງ ເອົາຫ້ອງການສະຫະພັນນັກຮົບເກົ່າຂອງເມືອງສຸຂຸມາເປັນກົມກອງພັດທະນາ, ໃຫ້ກຽດມອບໃບຢັ້ງຢືນນາມມະຍົດຂອງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ຂອງທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງເຈົ້າແຂວງຈຳປາສັກ, ເປັນກຽດຮັບໂດຍທ່ານ ຄຳໄຕ ແກ້ວປະເສີດ ເລຂາພັກເມືອງ ແລະ ມອບໃບຢັ້ງຢືນກົມກອງພັດທະນາໃຫ້ແກ່ສະຫະພັນນັກຮົບເກົ່າເມືອງຕື່ມອີກ. ຈາກນັ້ນ, ທ່ານປະທານກອງປະຊຸມກໍໄດ້ມີຄຳເຫັນໂອ້ລົມ ແລະ ຮ່ວມກັນກັບການນຳແຂວງ, ນະຄອນ, ເມືອງ ພ້ອມຜູ້ເຂົ້າຮ່ວມທັງໝົດໄດ້ເປີດປ້າຍນາມມະຍົດເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ພ້ອມທັງລັ່ນຄ້ອງເກົ້າບາດເພື່ອເປັນນິມິດໝາຍທີ່ດີ.